ທີ່ເຄົາລົບນະເຈົ້າ ທຸກທ່ານ ຍິນດີຕ້ອນຮັບເຂົ້າສູ່ການຖ່າຍທອດສົດພິທີເປີດລາຍການແຂ່ງຂັນບານເຕະເຍົາວະຊົນ ທີ່ໃຫຍ່ທີ່ສຸດຂອງ ສປ ຈີນນະເຈົ້າ ຊິນຈຽນຢວນ 2034. ຂໍໂທດຂໍອະໄພໃນຄວາມບໍ່ສະດວກນະເຈົ້າ ທີ່ການຖ່າຍທອດສົດຂອງການແຂ່ງຂັນນັດທີ່ຜ່ານມາ ລະຫວ່າງ WIG ນາຄາ ພົບກັບທີມຈາກປະເທດຝຣັ່ງເສດ ເອົາຊະນະໄປ 4 ປະຕູຕໍ່ 0 ນະເຈົ້າ. ສຳລັບ WIG ນາຄາ ເຮັດໃຫ້ສາມາດຜ່ານເຂົ້າໄປຮອບຮອງຊະນະເລີດ. ແອດຕິດພາລະກິດເນາະ ໄດ້ມາຖ່າຍທອດງານພິທີເປີດຢູ່ອີກເມືອງໜຶ່ງເນາະເຈົ້າ ໃນຊຽງໄຮ້ ກໍຄືເມືອງຊູໂຈ. ນີ້ເປັນການແຂ່ງຂັນຂອງ U12 ນະເຈົ້າ U12 U13 ເນາະ ເພິ່ນໃຫ້ລຸ້ນອາຍຸທີ່ວ່າເກີດໃນປີ 2012 ແລະ ຄົນທີ່ເກີດໃນເດືອນ 9 ຂອງປີ 2013. 广东省十四支队伍闪亮登场，佛山、桂城动力、广州瑞幸、深圳南山、竞驰体育、东莞心动足球俱乐部、东莞初心体育 ເປັນຄວາມພາກພູມໃຈຂອງ ສປປ ລາວເຮົາເນາະເຈົ້າ ທີ່ທັບນາຄາ ຫຼື WIG ນາຄາ ສະໂມສອນວິໄລກຸນນາຄາຂອງພວກເຮົາ ຕົວແທນໜຶ່ງດຽວຈາກ ສປປ ລາວ ໄດ້ຖືກເຊື້ອເຊີນພິເສດເນາະເຈົ້າ ເພື່ອເຂົ້າຮ່ວມລາຍການທີ່ໃຫຍ່ທີ່ສຸດໃນ ສປ ຈີນ ຊິນຈຽນຢວນ 2034. ມີແຕ່ສະໂມສອນໃຫຍ່ໆຂອງ ສປ ຈີນເນາະເຈົ້າ ທີ່ໄດ້ເຂົ້າຮ່ວມ. 八会大戏，壮美广西，来自广西壮族自治区的足球球队，他们分别为南宁小太阳、南宁湘族学校。 ຈະມີສະໂມສອນລະດັບທີມຊາດຈີນເຂົ້າຮ່ວມຫຼາຍເລີຍເນາະເຈົ້າ ໃນລາຍການນີ້. 接下来是贵州省，贵州。 ຖືວ່າເປັນລາຍການທີ່ໂຫດຫຼາຍນະເຈົ້າ ເພາະວ່າຈະເປັນການເຕະແບບນັອກເອົາ ເຕະຕົກໄປເລີຍເນາະ. ຖ້າເສຍກໍຄືແມ່ນຕົກຮອບ. ສະນັ້ນເຮົາຈະຕ້ອງເອົາຊະນະຢ່າງດຽວນະເຈົ້າ. ຖ້າແອດຈື່ບໍ່ຜິດແມ່ນມີທີມທີ່ເຂົ້າຮ່ວມທັງໝົດ 128 ທີມ. ສ່ວນຫຼາຍກໍຈະເປັນທີມຈາກເຈົ້າພາບເນາະ ສປ ຈີນ ແລະ ທາງໜ້າຂອງເຮົານີ້ທີ່ມາໃນຊຸດສີເຫຼືອງນີ້ກໍເປັນທີມຈາກປະເທດອຸສເບກິສຖານນະເຈົ້າ. ເປັນທີມບຸນຍອດກໍເນາະ ທີມດຽວກັນທີ່ເຮົາໄດ້ພົບຢູ່ໃນລາຍການຂອງ U11. 11 ລາຍການໃບຢາງຕຽມນະເຈົ້າ. ຕອນນີ້ແມ່ນທັບນັກກິລາເຮົາແມ່ນກຳລັງກະກຽມເພື່ອເຂົ້າສູ່ສະໜາມ. ສະບາຍດີ ນ້ອງຄິວເຮົາບອກວ່າ ຄວາມຮູ້ສຶກຄືເຂົ້າຮ່ວມງານໂອລິມປິກເລີຍເນາະ ເປັນລາຍການໃຫຍ່ເນາະ ແມ່ນບໍ່? ເດີນທາງມາຮອດມື້ນີ້ເປັນຈັ່ງໃດ? ເພຍບໍ່? ວ່າ ໂອ້ ກັບໄປແລ້ວພັກຜ່ອນເດີ. ເຈົ້າ ອະນຸລັກຍັງບໍ່ທັນໄດ້ມາເດີ. ອັນນີ້ແມ່ນເປັນທີມຂອງລຸ້ນອ້າຍເພິ່ນເຈົ້າ U12 U13 ນະເຈົ້າ. 接下来入场的是黑龙江省黑龙江巨声足球俱乐部。 ນ້ອງຂຸນເນາະ ໄທເກີນ້ອຍ ຍິ້ມຫວານຄືກັນເນາະ ເອກ ຄິວ 11 ເຮົາເນາະ ເຮົາມີສອງຄິວເນາະ. ທ່ານຜູ້ຊົມທີ່ໄດ້ຕິດຕາມການຖ່າຍທອດສົດຄັ້ງນີ້ ກໍປຽບສະເໝືອນໄດ້ເຂົ້າຮ່ວມພິທີເປີດທີ່ຍິ່ງໃຫຍ່ທີ່ສຸດໃນຈີນເນາະ ລາຍການຊິນຈຽນຢວນ ຂອງການແຂ່ງຂັນບານເຕະເຍົາວະຊົນລະດັບນານາຊາດ. 接下来入场的是湖南省 ເບິ່ງຜູ້ຊົມ ໃນ ອັດສະຈັນເນາະ ຖືວ່າມາຫຼວງຫຼາຍເລີຍເນາະເຈົ້າ. ອັນນີ້ແມ່ນ U12 ເດີເຈົ້າ. 有请吉林省的长春星海足球俱乐部闪亮登场。 WIG ນະຄະ ເຮົາແມ່ນຖືວ່າມີຊື່ສຽງໃນ ສປ ຈີນ ນະເຈົ້າ. ລາຍການດັງໆ ຂອງ ສປ ຈີນ ເອງແມ່ນໄດ້ມີການເຊື້ອເຊີນ. ເປັນສິ່ງທີ່ໜ້າພາກພູມໃຈຫຼາຍນະເຈົ້າ. 接下来有请来自江西省的定南曼联足球俱乐部登场。 ໃນ ສປ ຈີນ ເອງກໍຍອມຮັບໃນສັກກະຍະພາບຂອງເດັກນ້ອຍລາວເຮົາເນາະເຈົ້າ ວ່າມີຄວາມສາມາດທຽບເທົ່າກັບລະດັບສາກົນເລີຍເນາະເຈົ້າ. ບໍ່ວ່າງານໃດເພິ່ນກໍຢາກໃຫ້ມີທີມ WIG ນາຄາເຮົາເຂົ້າຮ່ວມ. 接下来入场的是辽宁省大连万鹏轻视大连市集结号大ປ ຈີນເອງກໍໄດ້ມີການຖ່າຍທອດສົດທົ່ວປະເທດເລີຍນະເຈົ້າ. 接下來出場的是寧夏回族自治區寧夏 ທ່ານປະທານ ວຽງໄຊ ວິໄລກຸນນະເຈົ້າ. ຮູ້ສຶກພູມໃຈທຸກຄັ້ງເນາະເຈົ້າ ທີ່ໄດ້ນຳເອົາທຸງຊາດລາວ ແລະ ແຄນລາວເຮົາ ມາສູ່ເວທີລະດັບນານາຊາດ ໃຫ້ຊາວໂລກໄດ້ເຫັນ. ແລະ ໄດ້ຮູ້ຈັກ ສປປ ລາວ ຫຼາຍຂຶ້ນອີກນະເຈົ້າ. ຍິ້ມຫວານເນາະ ພອດ ເປັນຜູ້ຖືທຸງສະໂມສອນເນາະ WAG. ສ່ວນເສືອນ້ອຍເຮົາແມ່ນໄດ້ຖືແຄນ ຕາວັນໄດ້ຖືກະຕິບເຂົ້າເນາະເຈົ້າ ພ້ອມທັງທຸງຊາດລາວ. ແອດຮັບຮອງວ່າລາຍການນີ້ເດືອດແນ່ນອນນະເຈົ້າ ເພາະມີແຕ່ທີມຍັກໃຫຍ່ຈາກ ສປ ຈີນ ເຂົ້າຮ່ວມ ແລະ ເປັນການເຕະນັອກເອົານະເຈົ້າ ເຕະຕົກ ເສຍແລ້ວຖືວ່າຕົກຮອບເລີຍ ສະນັ້ນເຮົາຈະຕ້ອງຊະນະຢ່າງດຽວ. ເຊິ່ງຕົວແທນຂອງ U12 ເຮົາທີ່ໄດ້ມາຮ່ວມແຂ່ງຂັນໃນຄັ້ງນີ້ ໃນນັ້ນຈະມີນ້ອງໄຊຍະສອນ ຂຸນສະທອນບາ ຊື່ແທ້ນ້ອງແມ່ນໄຊຍະສອນ ຂຸນສະທອນ ແມ່ນບໍ່? ໂດຍ ຫຼືເສືອນ້ອຍເນາະເຈົ້າ. ມີນ້ອງອາເປົາ ວົງວິໄລ ນ້ອງພອດ ໄຊຍະລາດ ຕາວັນ ນາມສະກຸນນ້ອງແມ່ນຫຍັງ? ຮະ? ແສງອາລຸນ ໂດຍ ນ້ອງຕາວັນ ແສງອາລຸນ ແລະ ນ້ອງເອກະພົນ ເອກະພົນ ສີຄຳແພງ ນ້ອງແປ້ງ ແສງສຸລິນທາ ນ້ອງຂຸນ ເຈົ້າຂຸນເນາະ ຊື່ແທ້ນາມສະກຸນ ສຸກສະຫວັນ ແກ້ວວິລາ ສຸກສະຫວັນ ແກ້ວວິລາ ແກ້ວມາ ນ້ອງໂຊກນຳໄຊ ແສງອະລຸນ ໂອ້ຍ ໂທດ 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 ຂໍໂທດ ນ້ອງເສືອນ້ອຍ ໄທເກີນ້ອຍແມ່ນຊື່ແທ້ແມ່ນຫຍັງເກາະ? ໄທເກີນ້ອຍ ນ້ອຍສົມສີ ເປັນຫຼານຂອງອ້າຍເສືອ ໂຄ້ດຕົ້ນຈັກກິດເຮົາເນາະເຈົ້າ. ກໍໄດ້ເຂົ້າຮ່ວມເຊັ່ນດຽວກັນ. ສ່ວນໂຄ້ດຂອງ U12 ເຮົາແມ່ນມີໂຄ້ດທະວັດໄຊ ຫົງປະເສີດ ຫຼືໂຄ້ດດອງເນາະເຈົ້າ ແລະ ໂຄ້ດຕ້ອມ ພອນປະເສີດ ວອນນີວົງເຈົ້າ ແລະ ຍັງຈະມີໂຄ້ດຕົ້ນຈັກກິດ ນ້ອຍສົມສີເນາະ ເຂົ້າມາສົມທົບ ພ້ອມທັງໂຄ້ດໃຫຍ່ຂອງເຮົາເນາະ ໂຄ້ດສອນວິໄລ ສີຫະວົງ ຈະໄດ້ມາສົມທົບຫຼັງຈາກທີ່ U11 ຂອງເຮົາແຂ່ງເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງແອດຝາກຕິດຕາມການແຂ່ງຂັນຂອງມື້ອື່ນເດີເຈົ້າ. ເປັນການແຂ່ງຂັນຮອບຮອງຊະນະເລີດເນາະເຈົ້າ. າຍລະອຽດເປັນແນວໃດ ແອດຈະແຈ້ງລົງໃນເພຈອີກເທື່ອໜຶ່ງ. 接下來入場的是西藏自治區西藏開封足球俱樂部，歡迎你們！ ໂຕ ຖ່າຍໄຮໄລໃຫ້ໜ່ອຍນະ ແລ້ວຄ່ອຍມາຕັດທີຫຼັງ. ໂອ້ ທີມຢູ່ 接下來入場的是來自香港特別行政區的球隊代表，他們是香港星圖、香港阿森納小將。 接下來 ເຈົ້າ ເປັນຮອບສີ່ທີມເດີ 新疆維吾爾自治區新疆 GSC 突破署阿勒泰新中場足球俱樂部 U12 伊犁悅族熱呼瑪俱樂部 U12 阿勒泰阿嘎加伊新疆天山金童，歡迎你們！ ຈະໃຊ້ເວລາໜ້ອຍໜຶ່ງນະເຈົ້າ ເພາະວ່າມີທັງໝົດ 128 ທີມເຂົ້າຮ່ວມລາຍການນີ້. 有請來自雲南省的雲南宏宇昆明玉堂登場。 ມາເບິ່ງບັນຍາກາດອ້ອມຂ້າງເນາະເຈົ້າ. ຖືວ່າເປັນລາຍການທີ່ຍິ່ງໃຫຍ່ ສົມກັບເປັນລາຍການທີ່ໃຫຍ່ທີ່ສຸດຂອງ ສປ ຈີນເນາະເຈົ້າ. 接下來出場的是浙江省義烏正興寧波乒乓龍之隊，杭州向上金太郎，杭州金靴，貝德瑞 FK ບັນດາທີມຕ່າງໆນະເຈົ້າ. 杭州足管。接下來，讓我們歡迎海外華人球隊，歡迎回國比賽，他們是新澤西華夏精英小將硅谷老虎，歡迎你們！ ພວກອີງເຕະຈັກໂມງເທາະ? ຕອນແລງຫວາ? ແລ້ວອັນນ່າຂອງເດັກນ້ອຍເດ ເຕະຈັກໂມງ? ວ່າຊິງຊັນ 5 ໂມງເຄິ່ງ ສອງຊິງຊັນ 4 ໂມງເຄິ່ງ. ຮອບຮອງຕອນເຊົ້າຈັກໂມງ? ຕອນເຊົ້າ 9 ໂມງເຄິ່ງ. U11 ເຮົາເນາະ ໃນມື້ອື່ນແມ່ນຈະໄດ້ເຕະເວລາ 9 ໂມງເຄິ່ງຂອງ ສປ ຈີນເນາະ ຈະເປັນ 8 ໂມງເຄິ່ງຂອງ ສປປ ລາວ. ແອດຝາກ ທ່ານຜູ້ຊົມທຸກທ່ານຕິດຕາມຮັບຊົມການຖ່າຍທອດສົດຮອບຮອງຊະນະເລີດໃນຄັ້ງນີ້ດ້ວຍເນາະເຈົ້າ. ເພາະຫຼັງຈາກທີ່ ເພິ່ນໄດ້ປະກາດໃຫ້ WIG ນາຄາເຮົາເຂົ້າສູ່ສະໜາມແລ້ວນະເຈົ້າ. ທຸກຄົນໃຫ້ຄວາມສົນໃຈເນາະເຈົ້າ WIG ນາຄາຍ່າງເຂົ້າມາ. 接下来出场的是全国联队助攻星火一四欢迎你们！最后，让我们用最热烈的掌声，有请中国足球小将携意大利奖杯闪亮登场。 ທ່ານຜູ້ຊົມທາງບ້ານທີ່ໄດ້ຕິດຕາມການຖ່າຍທອດສົດໃນຄັ້ງນີ້ ກໍຖືກັບໄດ້ເຂົ້າຮ່ວມລາຍການນີ້ເຊັ່ນດຽວກັນນະເຈົ້າ. ນີ້ຄືຄວາມພາກພູມໃຈຂອງ ສປປ ລາວເຮົາ. ທີ່ເຮົາໄດ້ໂຊຄວາມສາມາດເນາະ ຂອງເດັກນ້ອຍລາວ ຫຼື ເຍົາວະຊົນລາວເຮົາ ຢູ່ໃນເວທີລະດັບນານາຊາດ ແລະ ໃຫຍ່ທີ່ສຸດຂອງຈີນໃນຄັ້ງນີ້. ສະເຕດຽມຂອງເພິ່ນກໍກວ້າງຫຼາຍເນາະເຈົ້າ. ຖືວ່າເປັນລາຍການແຂ່ງຂັນບານເຕະເຍົາວະຊົນທີ່ຍິ່ງໃຫຍ່ພໍສົມຄວນເລີຍເຈົ້າ. 愿大家在苏州这片绿茵赛场上尽情地奔跑，勇敢地拼搏，收获并肩作战的友谊，突破自我的成长与属于自己的赛场荣光。尊敬的各位领导、各位来宾、教练员、小球员们，盛夏燃情，绿茵不忘，万众期待的2034杯小学生足球大会如约相聚赛场。接下来，请允许我们隆重地介绍莅临本次赛事现场，关心青少年足球发展的各位领导和嘉宾。让我们用热烈的掌声欢迎2034杯小学生足球大会发起人董路老师，欢迎。ລືມໄປ. ເຂົ້າອີຊິມໃນບ່ອນໂທລະສັບ. 欢迎苏州市体育局副局长于峰，欢迎。欢迎江苏省足球运动协会副主席姚东华，欢迎您。ມີ128ທີມເນາະ. 欢迎苏州工业园区宣传部本部长、文体旅游局局长殷卫东，欢迎。欢迎苏州市足球协会副主席、秘书长蒋小平。ເປັນພິທີທີ່ຍິ່ງໃຫຍ່ ແລະ ອະລັງການເລີຍເນາະເຈົ້າ. 欢迎苏州羊城半岛旅游度假区党工委副书记、管委会主任蔡文应，欢迎您。欢迎苏州新建源控股集团有限公司副董事长、总裁张亮。ມື້ 12 ແມ່ນເລີ່ມເຕະໃນມື້ອື່ນຕອນແລງເດີເຈົ້າ. 欢迎苏州新时代文体会展集团有限公司副总裁、苏州奥体中心管理有限公司总经理 ເວລາໜ້າຈະປະມານ 5 ໂມງເຄິ່ງຂອງ ສປ ຈີນນະເຈົ້າ, ໜ້າຈະເປັນ 4 ໂມງເຄິ່ງຂອງ ສປປ ລາວເຮົາ. ເປັນຈັ່ງໃດແອດຈະອັບເດດລົງເພຈໃຫ້ອີກເທື່ອໜຶ່ງເຈົ້າ. 欢迎2034联合创始人李毅，欢迎您。感谢各位一直以来对2034杯赛事的鼎力支持与悉心指导。此刻，现场的朋友们，让我们再次以最热烈的掌声，欢迎各位领导嘉宾莅临现场，共赴足球盛会，见证少年追光时刻。 下面，请全体起立，面向国旗，脱帽，奏唱中华人民共和国国歌。 ຜູ້ປະສານງານລາວຢູ່ໃສ? ທາງນັກກິລາທຸກຄົນແມ່ນໄດ້ຢືນເຄົາລົບທຸງຊາດ. 众所周知，公平竞技、尊重对手、坚守热爱是每一位足球人的初心。接下来，让我们有请运动员代表、裁判员代表上台宣誓。首先，有请运动员代表、中国足球小将球队队员邓思代表全体运动员宣誓，有请。 ມາຈາກປະເທດໄທບໍ່ນະ? ແອດລອງຖາມເບິ່ງເນາະວ່າ ທີມທີ່ຢູ່ຂ້າງໆເຮົານີ້ແມ່ນທີມຈາກຕ່າງປະເທດບໍ່? ເພາະວ່າສ່ວນຫຼາຍຢູ່ສອງສາມທີມຂ້າງຫຼັງຈະເປັນທີມຈາກຕ່າງປະເທດນະເຈົ້າ. ສີເຫຼືອງແມ່ນທີມຈາກປະເທດອຸສເບກິສຖານ, ສີສົ້ມ WIG ນາຄາເຮົາເນາະ ຈາກ ສປປ ລາວ ແລະ Asia Future Stars ເນາະເຈົ້າ. ເພິ່ນວ່າມີຄົນໄທຮ່ວມຢູ່ໃນທີມເນາະ, ເປັນການຮ່ວມເອົາຫຼາຍໆຊາດມາຢູ່ໃນທີມນີ້ເຈົ້າ, ເລີຍບໍ່ແນ່ໃຈວ່າເປັນທີມຊາດໃດ. U12 ຂອງເຂົາເຈົ້າ ຜູ້ທີ່ຈັບທຸງນີ້ຖືວ່າໂຕສູງເລີຍເນາະ. ສອນ ວິໄລກຸນ ນາຄາ ຫຼື WIG ນາຄາ ເຮົາເປັນຕົວແທນໜຶ່ງດຽວຈາກ ສປປ ລາວ ທີ່ໄດ້ເຂົ້າຮ່ວມລາຍການແຂ່ງຂັນທີ່ໃຫຍ່ທີ່ສຸດໃນ ສປ ຈີນ. ທາງຫຼັງຈະເປັນການເອົາທຸງຂອງລາຍການຂຶ້ນເນາະເຈົ້າ. ໂອ້ເຈົ້າ ດຽວແອດຈະລະວັງເດີ ດຽວຈະບອກນ້ອງໆໃຫ້ນະເຈົ້າ. ທ່ານຜູ້ນີ້ແມ່ນດົງລູເນາະເຈົ້າ. ອະທິບາຍແດ່ພໍ່ວ່າເພິ່ນເປັນໃຜ? ດົງລູຄືເປັນປະທານຈັດງານມື້ນີ້ ແມ່ນດົງລູແມ່ນຜູ້ນີ້ນີ້. ໂອເຄ ເພິ່ນຈັດງານອັນ 2034 ນີ້ ແຜນຂອງເພິ່ນນີ້ຊິເອົາປີ 2034 ນີ້ໄປເວີລຄັບບານໂລກໃຫ້ໄດ້ວ່າຊັ້ນ ເພິ່ນເລີຍຈັດງານໂຕນີ້. ຜູ້ນີ້ເຄີຍເອົາບິວເກດໄປເຕະບານຢູ່ ໄອ້ອະນຸສັກໄປເຕະຢູ່ສະເປນ ຢູ່ເມືອງຄອສຕາບາວາ ເທື່ອໜຶ່ງ ທີ່ເພິ່ນຢືມໂຕບິວເກດໄປແມ່ນຜູ້ນີ້ແຫຼະ ດົງລູນີ້ແຫຼະ. ຂອບໃຈ. ໂດຍ ເມື່ອກີ້ນີ້ແອດເຂົ້າໄປຫາຂໍ້ມູນເນາະເຈົ້າ ວ່າທີມທີ່ເປັນເສື້ອຂຽວແດງສົ້ມບໍເຈົ້າ Asia Future Stars ນະເຈົ້າ ເປັນທີມມາຈາກປະເທດບັງກະລາເທດນະເຈົ້າ ບັງກະລາເດດ ບັງກະລາເດດ ຢູ່ ຄົນໄທຢູ່ໃນຫັ້ນນຳເນາະ ແລ້ວກໍມີຄົນບັງຄະລາເທດຢູ່ໃນຫັ້ນນຳເນາະເຈົ້າ. ຂໍໂທດຫຼາຍໆ. ເຈົ້າ ສຳລັບຜູ້ທີ່ເຂົ້າມາໃໝ່ເນາະເຈົ້າ ນີ້ແມ່ນພິທີເປີດຂອງການແຂ່ງຂັນບານເຕະເຍົາວະຊົນລະດັບນານາຊາດທີ່ໃຫຍ່ທີ່ສຸດຂອງ ສປ ຈີນ ຊິນຈຽນຢວນ 2034 ຂອງ U12 ເນາະເຈົ້າ. ເປັນຫຍັງເພິ່ນຈຶ່ງໃສ່ຄຳວ່າ 2034 ໄວ້ທາງຫຼັງ? ຄວາມໝາຍກໍແມ່ນວ່າທາງຈີນເອງເນາະ ຄືທີມຊາດຈີນເຂົາເຈົ້າມີເປົ້າໝາຍເພື່ອທີ່ຈະສ້າງທີມເຍົາວະຊົນຮຸ່ນນີ້ ຕໍ່ຍອດໃຫ້ໄປເຖິງບານໂລກໃນປີ 2034 ໃຫ້ໄດ້ເຈົ້າ. ສະນັ້ນ ການໄດ້ເຂົ້າຮ່ວມແຂ່ງຂັນລາຍການນີ້ຖືເປັນກຽດ ແລະ ຄວາມພາກພູມໃຈທີ່ສຸດຂອງ ສປປ ລາວເຮົາອີກຄັ້ງເນາະເຈົ້າ. Yes. Match. 比赛马上要开始了。 ລາຍການນີ້ U12 ເຮົາແມ່ນຈະໄດ້ເຕະໃນມື້ອື່ນຕອນແລງເດີເຈົ້າ. ຫຼັງຈາກນ້ອງໆ U11 ເຮົາແຂ່ງຂັນຈົບແລ້ວເນາະເຈົ້າ, ຈົບແລ້ວກໍຕໍ່ດ້ວຍລາຍການຂອງ U12 ຕໍ່ເລີຍເຈົ້າ ທີ່ເມືອງຊູໂຈ. 当晚风拂过奥体绿茵，当球鞋摩擦草坪的声响再次响起，2034杯第六届全国总决赛的较量即将正式开启。6年耕耘，无数少年从这里踏上足球之路，跌倒再站起，流汗不放弃。少年足球的热血与坚持正在慢慢滋养中国足球的土壤。 在这里，我们要再次感谢苏州工业园区持续为青少年足球搭建舞台，感谢每一位默默付出的教练员、全力支持的家长朋友们，也要感谢在现场的每一位球迷朋友和正在收看直播的每一位观众朋友们。你们的期待是少年们前行路上最亮的光。新闻在苏州奥体中心将 ແອດຮັບຮອງວ່າລາຍການນີ້ແມ່ນເດືອດຍິ່ງກວ່າໃບຢາງຕຽນຄັບແນ່ນອນນະເຈົ້າ, ເພາະເປັນການເຕະນັອກເອົາ. ເສຍຖືວ່າຕົກຮອບທັນທີເລີຍເຈົ້າ. ພິທີໄດ້ຈົບລົງແລ້ວເນາະເຈົ້າ ແລະ ນ້ອງໆເຮົາກຳລັງຈະໄດ້ກັບໄປພັກຜ່ອນຢູ່ທີ່ໂຮງແຮມ. ພວກເພິ່ນຫາກໍເດີນທາງມາຮອດແຕ່ເຊົ້າເລີຍເນາະເຈົ້າ ມື້ນີ້ ແລ້ວກະຈາກສະໜາມບິນນັ່ງລົດບັສມາເຖິງທີ່ພັກປະມານຊົ່ວໂມງເຄິ່ງເນາະເຈົ້າ. ອາດຈະເພຍໆແດ່ເນາະ ເພາະວ່າເດີນທາງໝົດມື້ ແລະ ຍັງບໍ່ທັນໄດ້ພັກຜ່ອນເທື່ອ. ຫິວນຳອີກເນາະ ໂຄ້ດເຮົາໄດ້ກຽມຂະໜົມໃຫ້ຮອງທ້ອງ. 先买点东西，咱就先买东西。 ເປັນຄະນະຕົວແທນຂອງສະຖານທູດກົງສຸນໃຫຍ່ເນາະເຈົ້າ ສປປ ລາວ ປະຈຳນະຄອນຊຽງໄຮ້. ປະມານ 1,000 ຄົນ ຕອນນີ້ເຫຼືອປະມານ 300 ຄົນ 377. ເມື່ອກີ້ເທົ່າໃດ? ທັງໝົດທີ່ວ່າແປດ 5,000 ປາຍ. ເຈົ້າ ມື້ອື່ນມາລຸ້ນນຳກັນເນາະວ່າ U11 ຂອງເຮົາ ທີ່ກຳລັງແຂ່ງຂັນລາຍການໃບຢຽງປ່ຽນຄັບ 2026. ຈະສາມາດຍາດໄດ້ອັນດັບທີໜຶ່ງຫຼືບໍ່? ແອດຝາກກົດໄລກົດແຊ ເພື່ອສົ່ງກຳລັງໃຈເຂົ້າມາໃຫ້ນ້ອງໆເຮົາເດີເຈົ້າ. ແອດກໍຂໍໂທດຂໍອະໄພໃນນັດເມື່ອກີ້ນີ້ເນາະເຈົ້າ ການຖ່າຍທອດສົດ ອາດຈະເກີດບັນຫາໜ້ອຍໜຶ່ງເນາະເຈົ້າ ເພາະວ່າແອດບໍ່ໄດ້ຢູ່ເນາະ. ອັນນີ້ເອົາກັບໂຮງແຮມນຳບໍ່? ນ້ອງໆເຮົາຍ່າງເຂົ້າໄປເບິ່ງເນາະເຈົ້າ. ໜ້າຈະມີການແຂ່ງຂັນຢູ່ພາຍໃນ. ແອດລອງພາຍ່າງເຂົ້າໄປເບິ່ງ. ແຊ້ມເກົ່າແມ່ນບໍ່ເສືອ? ແມ່ນ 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 ເຈົ້າ ຂໍໂທດຂໍອະໄພເນາະເຈົ້າ ໃນໄລຟ໌ສົດທີ່ຜ່ານມາ ແອດໄດ້ເດີນທາງເພື່ອມາເຂົ້າຮ່ວມພິທີເປີດຄັ້ງນີ້ເນາະເຈົ້າ. ລັກກີ້ເພິ່ນກໍເລີຍໄດ້ຖ່າຍທອດໃຫ້ເນາະເຈົ້າ. ອາດຈະເກີດບັນຫາໜ້ອຍໜຶ່ງເນາະ. ຕ້ອງຂໍໂທດຂໍອະໄພມານຳເຈົ້າ ແລະ ໂທລະສັບເອງກໍອຸນຫະພູມຂຶ້ນສູງເນາະເຈົ້າ ແລະ ເຮັດໃຫ້ໄລຟ໌ຖືກຕັດໄປໃນຊ່ວງທຳອິດ. ນີ້ ຜູ້ນີ້ເປັນຜູ້ປະສານງານຂອງພວກເຮົາເນາະ. ຖ້າເພິ່ນພາກັບ ກໍເລີຍໃຫ້ເບິ່ງບັນຍາກາດໃນເດີ່ນ. ເພິ່ນໄດ້ຖ່າຍທອດສົດທົ່ວປະເທດເລີຍເນາະເຈົ້າ ລາຍການນີ້. ແອດເກີດມາກະບໍ່ເຄີຍຄິດວ່າຈະໄດ້ມາພາກອີ່ຫຍັງແບບນີ້ເນາະ. ເຄີຍແຕ່ໝູ່ຕອນຢູ່ໂຮງຮຽນເຍີ້ຍວ່າສຽງນີ້ຄືສຽງພາກກາຕູນເນາະເຈົ້າ ໃຫ້ໄປພາກ. ມີແຕ່ເວົ້າຫຼິ້ນເວົ້າຫົວກັນເນາະ ບໍ່ຄິດວ່າຈະໄດ້ມາພາກແທ້ເນາະ ແຕ່ວ່າເປັນການພາກບານ. ຖືວ່າໄດ້ຮຽນຮູ້ຫຼາກຫຼາຍຢ່າງເນາະ ໄດ້ຫຼາຍປະສົບການ ກໍເປັນສິ່ງທີ່ ອັນນີ້ແມ່ນເຕະຕັດ ຮະ? ເຕະໄດ້ບໍ່ ຫຼືບໍ່? ເອື້ອຍບໍ່ແນ່ໃຈຄືກັນ. ໂອ້ ເຂົ້າງາມຫຼາຍເນາະ ກອງເຊຍ. ເຮີ້ຍ ໂອ້ ທ່າດີໃຈເຂົາເຈົ້າແມ່ນມານັ່ງຢູ່ຂ້າງສະໜາມເນາະ ເຮັດທ່າດີໃຈ. ມັນແນ່ນອນເນາະລາຍການນີ້. 蘇州奧體小將。進球的人，7號，李清陽，7號，李清陽，場上比分。ເຈົ້າ ອັນນີ້ເປັນ U12 ເນາະເຈົ້າ ທີ່ຈະໄດ້ເລີ່ມແຂ່ງຂັນໃນມື້ອື່ນຕອນແລງ ຫຼັງຈາກການແຂ່ງຂັນໃບຢາງຕຽນຄັບຂອງ U11 ຈົບລົງເນາະເຈົ້າ. ລາຍການຊິນຈຽນຢວນ 2034 ແມ່ນຈະໄດ້ເລີ່ມຂຶ້ນຕໍ່ເລີຍເນາະ. ນາຄານ້ອຍ U11 ແມ່ນຈະໄດ້ສົ່ງໄມ້ຕໍ່ໃຫ້ລຸ້ນອ້າຍ U12. ໂອ້ ເພິ່ນຖາມວ່າແອັດກັບລັກກີ້ເປັນຫຍັງກັນເນາະ? ແອັດເປັນຜູ້ຈັດການຂອງລັກກີ້ເດີ. ເຮັດຫຼາຍໜ້າທີ່ເນາະ ປົກກະຕິເປັນໂປຣດິວເຊີ ແລ້ວກະດິຈິຕອລມາເກັດຕິງນະເຈົ້າ. ຕຳແໜ່ງທີ່ແອັດຢູ່ໃນສະໂມສອນກໍຈະເປັນ International Media Manager ເນາະເຈົ້າ. ຄົນບໍ່ພໍເນາະ ແລະກະພະຍາຍາມຢາກໃຫ້ຖ່າຍທອດໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນເນາະເຈົ້າ. ແອັດກໍເລີຍໄດ້ມາເຮັດໜ້າທີ່ນີ້ໄປນຳເນາະ. ຄັນເຮົາໄດ້ສອງຮອບແລກກ່ອນຫັ້ນນະ ພວກເຈົ້າຍິມໄດ້ແລ້ວ. ເຂົາອາດຊິເຮັດເປັນຈົກສະຫຼາກຊະ ເຫຼືອ 32 ທີມບາດນີ້ນະ. ບາດນີ້ 128 ເຕະອອກໄປເຄິ່ງໜຶ່ງ ຈະເຫຼືອ 64 ແມ່ນບໍ່ເປົາ? ເອົາອອກອີກເຄິ່ງໜຶ່ງເຫຼືອເທົ່າໃດ? ເຫຼືອ 32 ແມ່ນບໍ່? ບາດນີ້ 32 ນີ້ ເບື້ອງລະ 16 ເບື້ອງລະ 16 ຕອນນັ້ນແຫຼະ ຕອນມັນນະ. ແຕ່ວ່າເຮົາຕ້ອງເອົາຊະນະສອງນັດນີ້ກ່ອນເດ້ ມັນຈັ່ງຊິໄດ້ເຂົ້າມາໂຕນີ້. ຄັນເຮົາເສຍນັດແລກ ກັບບ້ານ ນັອກເອົາ ໂອເຄ ຮອບທີສອງເສຍ ກັບບ້ານ. ດັ່ງນັ້ນເຮົາຕ້ອງເອົາສອງຮອບນີ້ໃຫ້ມັນໄດ້ ເພື່ອໃຫ້ໄດ້ມານອນຢູ່ໃນ 34 32 ທີມ ເຂົ້າໃຈບໍ່? ເຂົາຈະຕັດອອກກ່ອນ. ມື້ອື່ນນີ້ນັດສຳຄັນທີ່ສຸດ ເຮົາເຄີຍເຈີເຂົາຢູ່ປັກກິ່ງແລ້ວ ໂອເຄ. ທຸກທີມມານີ້ພັດທະນາໝົດ. ບາງທີມກໍຈ້າງກັນມາກໍມີນີ້ ເຮົາຮູ້ໝົດລະນີ້ນະ ໂອເຄ. ເຮົາບໍ່ເວົ້າວ່າມັນໃຜ ໂອເຄ. ດັ່ງນັ້ນນີ້ ເຮົານີ້ມາໃນນາມລາວ ລາວ 100 ເປີເຊັນ ໂອເຄ ບໍ່ມີປະສົມ. ໂຄດກໍໂຄດລາວ ໂອເຄ ຄູຝຶກກໍຄູຝຶກລາວ ພໍ່ໃຫຍ່ກໍຄົນລາວ ໂອເຄ ທີ່ພາພວກເຈົ້າມານີ້. ດັ່ງນັ້ນນີ້ ເຕັມທີ່ມື້ອື່ນນະ ຂໍອາດຊິເຊຍທາງພຸ້ນກ່ອນ ເພື່ອຈະເອົາແຊ້ມກັບບ້ານ ລຸ້ນ U11 ເຮົາຫັ້ນນະ ໂອເຄ ໃບຢາງດຽນ. ແລ້ວມື້ອື່ນແລງຫັ້ນນະ ພິທີເຂົາມອບລາງວັນມອບຫຍັງເສັດແລ້ວ ມື້ຮືພໍ່ຊິຕາມມາຫາພວກລູກ. ດັ່ງນັ້ນສອງເກມນີ້ ສອງມື້ນີ້ ມື້ລະເກມນີ້ນະ ພວກເຈົ້າເຕັມທີ່ໂລດ. ມີແຕ່ໄດ້ທຸ່ມນັ້ນໃຫ້ກະຊິງແຊ້ມເດ້ ເຂົ້າໃຈບໍ່? ຫິ້ວໃຫ້ກະຊິງແຊ້ມເດີລູກເດີ. ເພາະວ່າຊິງແຊ້ມນີ້ເຮົາຍັງໄດ້ລໍເຕະລໍນັ້ນນີ້ ອັນນີ້ມັນເຕະຕົກໄປເລີຍ ເຕະຕົກໄປເລີຍເດ້. ແຕ່ບໍ່ຍອມໃຫ້ເສຍຊື່ສຽງລາວເດີລູກເດີ. ມາຮອດຈຸດນີ້ລະ ເຫັນບໍ່? ເອົາທຸງລາວມາໂບກຢູ່ນີ້ອີກ ປະເທດຈີນອີກ ມະຫາອຳນາດ. ເຮົາກໍໄດ້ເອົາທຸງມາໂບກ ເອົາແຄນມາ ເອົາເຂົ້າໜຽວ ຕິບເຂົ້າໜຽວມາ. ພວກເຈົ້າເຮັດໃຫ້ພໍ່ແມ່ພີ່ນ້ອງຊາວລາວພາຍໃນຕ່າງປະເທດໄດ້ປຶ້ມໃຈພູມໃຈທີ່ສຸດລະນີ້. ໂອເຄ ເຮົາໄດ້ຖືໂຕນີ້ມານະ ຖືທຸງລາວນີ້ ເຂົາບໍ່ໃຫ້ຖື ເຮົາເອົາເຂົ້າມາເນາະ ເຮົາເຮັດໄດ້ລະ. ດັ່ງນັ້ນ ຕັ້ງແຕ່ມື້ນີ້ເປັນຕົ້ນໄປ ພວກລູກຄອນເຊັນເທຣດ ໂຟກັສ ເນັ້ນໃສ່ແຕ່ເຕະບານຢ່າງດຽວ. ງານນີ້ໃຫ້ມັນສຳເລັດ. ເອົາແຊ້ມໄປຝາກພີ່ນ້ອງຊາວລາວເຮົາໃຫ້ໄດ້. ໂອເຄ ເຮົາບໍ່ຢ້ານໃຜເອົາມານີ້ນະ 128 ທີມບໍ່ຢ້ານໃຜ. ເຂົາຄັດມາຈາກ 1000 ກວ່າທີມເດ້ 1000 ກວ່າທີມເຫຼືອ 128 ທີມ. ເຮົານີ້ມີໜຶ່ງຢູ່ໃນ 128 ລາວເພິ່ນໃຫ້ໜຶ່ງໃນສອງ ສາມ ສີ່ໂລດ. ໂອເຄ ສູ້ບໍ່ລູກ? ສູ້ບໍ່? ໂອເຄ. ເຈົ້າ ທ່ານປະທານ ວຽງໄຊ ວິໄລກຸນເນາະ ປະທານສະໂມສອນວິໄລກຸນນາຄາ ຫຼື WIG ນາຄາ ໄດ້ກ່າວ ປຸກໃຈໃຫ້ນ້ອງໆ ໃນນັດແຂ່ງຂັນສຳຄັນໃນມື້ອື່ນ. ເພາະເປັນການແຂ່ງຂັນທີ່ໂຫດຫີນຫຼາຍເນາະເຈົ້າ. ເຈົ້າ ລາຍລະອຽດການແຂ່ງຂັນແມ່ນແອັດຈະອັບເດດລົງໃຫ້ພາຍຫຼັງນະເຈົ້າ. ກຳລັງຈະເດີນທາງກັບໄປທີ່ພັກ. ເມື່ອຍບໍ່ນ້ອງໆ? ຢາກນອນແມ່ນບໍ່? ເມື່ອຍບໍ່ແປ້ງ? ຍັງໄດ້ຢູ່ເນາະ ແຮງເລີຍເນາະ. ຄິວເດ ເມື່ອຍຫຼາຍບໍ່? ເບິ່ງດູ ໄຂ້ ໄຂ້ແທ້ຫວາ? ອຸ່ນລະນີ້ ມີຢາບໍ່? ຮະ? ມີຢູ່ບໍ່? ເອື້ອຍຊິໃຫ້ອັນ ເອື້ອຍໂບກເບິ່ງນຳເດີ. ມີຢູ່ ແຕ່ຍັງບໍ່ທັນກິນ. ກິນຢາກັບ ກິນເຂົ້າລະ ກັບໄປລະກະກິນຢາລະກະນອນພັກເດີ. ຮາລີກະຫາກໍເຊົາ ກິນຢາແລ້ວຕ້ອງພັກຜ່ອນ ແມ່ນ ແລ້ວຈຶ່ງເຊົາໄວ. ແມ່ນບໍ່? ເຂົາເຕະດຽວນີ້ຫວາ? ບໍ່ແນ່ໃຈ. ແປ້ງຢາກເຕະເດືອນນີ້ນະ ແປ້ງ ເຕະເດືອນນີ້ນະ. ຢາກເຕະເດືອນນີ້ຫວາ? ອໍ ໜ້າຈະແມ່ນ ເອີຍ ຢ້ານແມ່ນນັດຊິງຫຼາຍກວ່າ ເພາະວ່າມີ 128 ທີມເດ້ ເຂົາເຈົ້າແບ່ງເຕະກັນຫຼາຍສະໜາມ. ເຈົ້າຄຸນ ຄຸນຢູ່ໃສ? ເຈົ້າຄຸນ ແອັດ ດຽວຍ່າງໄປໃຫ້ເດີ. ຜູ້ປົກຄອງທ່ານໃດເນາະ ຂອງນ້ອງໆ ຄຸນ ຖ້າຢາກສົ່ງຂໍ້ຄວາມເຖິງຜູ້ໃດ ສາມາດທັກເຂົ້າມາໄດ້ເດີ ດຽວແອັດຈະບອກເພິ່ນໃຫ້. ເຈົ້າຄຸນ ແມ່ຖາມຫາ ອາຍເນາະ ຍ່າງໄປກ່ອນກ້ອງອີກ. ແມ່ວ່າຄິດຮອດເດີ ລູກຄິດຮອດແມ່ບໍ່? ເອົ້າ ແມ່ກະເສຍໃຈແລ້ວເນາະ. ຈັກໜ້ອຍກະເຂົ້ານາໄປຊອກກຸບກິນເນາະ. ຄິດຮອດຊະບໍ? ຄິດຮອດ. ແປ້ງເດ ຄິດຮອດໃຜຫຼາຍກວ່າໝູ່? ຄິດຮອດກອງກອຍ. ໃຜຢາກຄິດຮອດກອງກອຍ. ແອັດໃຊ້ໂທລະສັບໄລຟ໌ຢູ່ເນາະເຈົ້າ ເລີຍເຂົ້າໄປເຊັກເບິ່ງລາຍລະອຽດບໍ່ໄດ້ເນາະເຈົ້າ ວ່າມີທີມໃດແດ່ ແຕ່ວ່າທີ່ແນ່ນອນທີ່ສຸດແມ່ນສີ່ທີມນີ້ແມ່ນ ຖ້າແອັດຈື່ບໍ່ຜິດເນາະເຈົ້າ ໜຶ່ງໃນນັ້ນກໍຈະມີອີເລເວັນເນາະ ຈາກບາຊາ ປະເທດສະເປນ. ທີມທີສອງແມ່ນເອເວີແກຣນ ທີ່ເຮົາໄດ້ພົບກັນມື້ເຊົ້ານີ້ເນາະເຈົ້າ. ໂດຍ ມື້ໜຶ່ງເດີ. ສ່ວນທີມທີສາມກໍແມ່ນ WIG ນາຄາເຮົາເນາະເຈົ້າ. ແນ່ນອນຢູ່ແລ້ວເນາະ ແລະ ທີມທີສີ່ເປັນທີມຈາກ ສປ ຈີນ ຢາງພຸເນາະເຈົ້າ. ເຊິ່ງຢາງພຸນີ້ແມ່ນເຮົາເຄີຍພົບກັນມາແລ້ວເນາະ ແລະ ເຮົາກໍໄດ້ຊະນະເຂົາເຈົ້າເນາະເຈົ້າ. 哎哥，附近的厕所在哪？ ໃນສີ່ທີມນັ້ນກໍອັນດັບໜຶ່ງແມ່ນຈະໄດ້ເຈີກັບອັນດັບສີ່ ສ່ວນອັນດັບສອງແມ່ນຈະໄດ້ພົບກັບອັນດັບທີສາມ. ເສືອນ້ອຍເປັນຈັ່ງໃດເສືອນ້ອຍ? ເມື່ອຍ ຢາກນອນແມ່ນບໍ່? ກັບໄປແລ້ວນອນເລີຍເດີ. ເດີນທາງມາເມື່ອຍແຫຼະເນາະ. ອາເປົາ ອາເປົາເພິ່ນຢາກໄປສຳພາດໃຜ ອາເປົາ? ຍັງໄມ່ໄດ້ນອນ. ສຳພາດແບບອັນນີ້ບໍ? ສຳພາດແບບພາສາອາເປົາ. ເອີ ແບບເຮັດມື້ເຊົ້ານີ້ຄັກຂະໜາດ. ທົນ ຮອດ ສູ້ບໍ່? ອ້າວ ເອົາ ຮອດ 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 ທີ່ນີ້ໄປເຮັດຫຍັງ? ສຳພາດມັນມານີ້ ສຳພາດມັນນີ້. ຮອດ ສູ້ບໍ່? ຮອດ ມີສູ້ຫຼືວ່າບໍ່ສູ້ ຮອດ? ເອີ ເອົາແມ່ ຮອດ ຮອດ ມີຫາຍາກ ຮອດ. ເອີ ຮອດ ມີສູ້ບໍ່? ສູ້ ສູ້. ເອີ ສູ້ ສູ້. ຮອດ ມື້ອື່ນເຕະບານຊະນະບໍ່? ຊະນະ ຊະນະ. ຊະນະບໍ່ ປົມກີ້? ມີຫຍັງກໍຊະນະບໍ່ ປົມຢີ້ ຊິວ່າ ປົມຢີ້ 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 ແປວ່າມື້ອື່ນນີ້ ປົມຢີ້ມື້ອື່ນ. ທົນ ອາ ທົນຮ້ອງເພງອາເປົາ. ເພງຫຍັງ? ເພງຫຍັງເກາະ? ແມ່ນ ເພງຫຍັງ? ລອງຮ້ອງເບິ່ງດູ. ຈັກ ຄິວ ຄິວ ເອີ ຈັບມືດີ ເອີ ຄິວບໍ່ສະບາຍ ຍັງແຊບ. ເພງນັ້ນວ່າໂຕເອື້ອຍນັ້ນຮ້ອງເພງກັບໝູ່ນະ. ໄທເກີນ້ອຍ ພີ່ເສືອຝາກມາໃຫ້ ກັບອາເປົາ ເອີ ອາເປົາ ອາເປົາ. ໄອ້ເສືອຝາກມາໃຫ້. ແມ່ນ. ຂອບໃຈ. ໂດຍ ດຽວເອື້ອຍລືມ. ນ້ອງອະນຸສັກ ແລະ ມີສາມຄົນເນາະ ທີ່ຈະໄດ້ມາສົມທົບນະເຈົ້າ ແມ່ນມີອະນຸສັກ ແລະກໍມີໃຜອີກເຈົ້າ? ລູ ລູແມ່ນສຸວິໄນ ແລ້ວກໍສາຍຟ້າເນາະເຈົ້າ ຈະໄດ້ມາຮ່ວມກັບທີມ U12 ຂອງເຮົາ ເພື່ອເຂົ້າແຂ່ງຂັນລາຍການຊິນຈຽນຢວນ 2034. ບໍ່ໂຟກັສ ຢູ່ໄກ ຖ້າມັນນັ້ນເດີ. ສູ້ບໍ່? ສູ້ ສູ້ ສູ້. ເອົາຫຍັງບາດນີ້ ເວົ້າຫຍັງ? ຊິໃຫ້ເວົ້າຫຍັງບາດນີ້? ເວົ້າອະໄລ? ບໍ່ແມ່ນ ສູ້ໆ ອະ ຄືເກົ່າອະ. ໜຶ່ງ ສອງ ສາມ. ຮະ ດອງ ໂຄດດອງເພິ່ນເປັນຜູ້ນຳເນາະ. ສອງ ສາມ. ຮະ? ມີໄທເຕະກັບລາວ. ມີໄທເຕະກັບລາວ ຕອນນີ້ແຫຼະ. ອໍ ຢູ່ບ້ານເຮົາຫັ້ນແມ່ນບໍ່? ເຈົ້າເຊຍໄທ. ໂດຍ ເພິ່ນບອກໃຫ້ສຳພາດແປ້ງແດ່ ແອັດ. ແມ່ນແລ້ວ. ໜ້າຍອມເວົ້າເຈົ້າ ແທ້ ຍ່າງໜີແລ້ວເນາະ. ຢູ່ນຳໝູ່ຫັ້ນເພິ່ນເວົ້າເກັ່ງເນາະ ແຕ່ວ່າຄັນຢູ່ໜ້າກ້ອງແລ້ວຈະແລ່ນລີ້ເນາະ. ພໍ່ປະທານເພິ່ນບອກໃຫ້ກັບໄປແລ້ວນອນເອົາແຮງເລີຍເນາະເຈົ້າ ຈະໄດ້ພັກຜ່ອນຢ່າງເຕັມທີ່. ຄິວເຮົາມີສອງຄິວເດີ ຄິວ 11 ກັບຄິວ 15 ເນາະ. ເອົາສຳພາດຄິວ 15 ເນາະ ກ່ອນຈະປິດໄລຟ໌ໄປ. ມັນຈະເໝືອນກ້ອງເລີຍ. ເພິ່ນໃຫ້ສຳພາດຄິວໜ້ອຍໜຶ່ງເນາະ ແຕ່ວ່າເອົາສຽງເອົາເນາະ ເພາະວ່າກ້ອງບໍ່ເຖິງ ຖ່າຍໂພສຕ້ອມແທນ ແລ້ວກະເປັນສຽງຂອງຄິວ. ເປັນຈັ່ງໃດ ຮູ້ສຶກແນວໃດເນາະ? ຮູ້ສຶກວ່າລາຍການນີ້ເຄັ່ງຫຼາຍ ແລ້ວກະຄູ່ຕໍ່ສູ້ແຕ່ລະທີມກໍໂຫດຫຼາຍເນາະ ມັນກະໃຫຍ່ຂຶ້ນຫຼາຍຄົນແຕ່ລະທີມ. ມີຄວາມໝັ້ນໃຈສ່ຳໃດເນາະ? ມີຄວາມໝັ້ນໃຈເກີນ 100 ເນາະ ທີ່ແບບຫວັງວ່າຊິໄດ້ແຊ້ມເນາະ ເພາະວ່າກະຊ້ອມມາດີເຕີບຢູ່ ຕຽມທີມມາພ້ອມຫຼາຍ. ໃຈບໍ່ຄ່ອຍສະບາຍປານໃດເນາະ ຕ້ອງກັບໄປພັກເນາະ. ຕາວັນເດ ຮູ້ສຶກວ່າລາຍການນີ້ເປັນລາຍການແນວໃດເນາະ? ລາຍການຍິ່ງໃຫຍ່. ໂດຍ. ຄັ້ງແລກໃນຊີວິດ. ຄັ້ງແລກເນາະ ລາຍການນີ້. ເພິ່ນບອກມາວ່າເປັນລາຍການທີ່ໃຫຍ່ທີ່ສຸດຂອງຈີນເລີຍ. ຮູ້ສຶກແນວໃດທີ່ໄດ້ເຂົ້າຮ່ວມ? ດີໃຈ. ດີໃຈຫຼາຍທີ່ໄດ້ໄປ. ອະນຸສັກ 11 ປີເຈົ້າ. ຮອດເດ ເວົ້າແຕ່ສຽງຊື່ໆກໍໄດ້. ເວົ້າວ່າຄວາມຮູ້ສຶກເນາະ ທີ່ວ່າໄດ້ເຂົ້າຮ່ວມແຂ່ງຂັນລາຍການນີ້ ຮູ້ສຶກແນວໃດ? ຮູ້ສຶກດີໃຈ. ເອົາແຟນເຈົ້າ. ເອົາບໍ່ ເອົາເນາະ ເອີຍ ຢ່າ ກວນກັນນະເນາະ. ເຮັດມົ້ວຊົ່ວ. ເປົານີ້ມັກກວນໝູ່ເນາະ. ເອກເດ? ຢ່າ ພຸ້ນນະ ໄປເບິດ ໄປເບິດ. ທ່າເພິ່ນ. ໂອ້ຍ ລະວັງອອກກ້ອງໄລຟ໌ສົດເດ້. ຖ້າລົດມາຮັບຢູ່ເນາະເຈົ້າຕອນນີ້. ເດັກນ້ອຍຊະນະເທົ່າໃດ? ເດັກນ້ອຍ 4-0. ເປັນເຫຍ ເປັນເຫຍ ບໍ່ແນ່ໃຈ ສອງຫຼືສາມນີ້ແຫຼະ. ເດີນມາ ດຽວເອື້ອຍຖ່າຍໃຫ້. ນິນຊື່ແທ້ແມ່ນຫຍັງເກາະ? ນິນຄືນິນໄທ. ເອື້ອຍຊິເວົ້າໃຫ້ແນະນຳນ້ອງ. ໂດຍ ໂອເຄ. ຖ່າຍເປັນທີມໜຶ່ງເນາະ. ໂດຍ ເຂົ້າໄປເລີຍ ເຂົ້າທາງໃດນີ້? ນີ້ບໍ່? ຖ່າຍນຳກັນ. ໂອເຄ ຖ່າຍທາງພຸ້ນ. ທ່ານຍັງໄມ່ມີຮູບເລີຍ. ແມ່ນ. ໂອເຄ. ເອົາ ຂອບໃຈນະລູກ. ເອົາມາໜຶ່ງ. ຖ່າຍເລີຍ ຂອບໃຈ ຖ່າຍ. ໂອ້ ໄດ້ ໜຶ່ງ ສອງ ສາມ ຂອບໃຈ. ໝົດແຮງ ກັບໄປເກັບແຮງໃໝ່ເນາະ ໄປເຕີມແບັດຢູ່ທີ່ພັກກ່ອນ. ແຕ່ອາເປົານີ້ຮູ້ສຶກວ່າຄຶກຄື້ນຢູ່ຜູ້ດຽວເນາະ. ຖ້າລົດມາ ເຈົ້າ ພວກເຮົາຈະໄດ້ກັບໄປຫານ້ອງໆ U11 ເນາະ. ໂອເຄ ໂອເຄ ເອົາ ກັບ ບາຍ ໄປແລ້ວ ພົບກັນເດີ. ເອົາ ຊະນະເດີ ມື້ອື່ນເດີ ຂອບຄຸນທີ່ຊ່ຽວຊະນະໃຫ້ກັນລູກ. ສູ້ໆ Vamos ບາຍ ພຸ້ນນະ. ບາຍບາຍ. Follow me. ບາຍບາຍ ສຸ. ບາຍບາຍ. ມື້ອື່ນກິນເຂົ້າຕອນເຊົ້າອະ. ຮະ? ກິນເຂົ້າຕອນເຊົ້າ. ກຳລັງໃຈຫຼາຍແລ້ວວ່າ. ອາເປົາຮູ້ສຶກວ່າດີດເນາະ. ເປົາ ເປົາ. ແອດຈະພາສົ່ງນ້ອງໆຮອດລົດ ແລ້ວກໍຈະປິດໄລຟ໌ໄປເນາະເຈົ້າ. ຫຍັງເນາະ ແມ່ນຫຍັງເນາະ? ບໍ່ເອົານ້ຳບໍ? ຂອບໃຈເດີທາງບ້ານເດີ ເປັນກຳລັງໃຈຊ່ວຍເດີ ເປັນກຳລັງໃຈຊ່ວຍຄົນດອງເດີ ຄົນດອງເນາະ. ຝາກເຖິງກອງເຊຍພໍ່ແມ່ຊາວເມືອງອາດສະພອງເນາະ ບ້ານແກ້ງປາຢ້າງນຳເດີ. ໂດຍ ຂອບໃຈ. ນັກກິລາເຮົາສ່ວນຫຼາຍກໍແມ່ນມາຈາກເມືອງຫາດຊາຍຟອງເນາະເຈົ້າ. ລັກກີ້ບໍ? ລັກກີ້ເກີດປີ 2017 ຕອນນີ້ 9 ບໍ? 9 ປີເນາະເຈົ້າ. ປີນີ້ 9 ປີ ເດືອນ 11 ເດີເຈົ້າ ວັນເກີດເພິ່ນ ວັນທີ 15. ໂອ້ ຫຼົງເນາະ ຊິໄປຂຶ້ນລົດບັສນຳເຂົາເຈົ້າ. ບາຍແຟງ ບາຍ. ໂດຍ ໂດຍ ແອດຈະ ແມ່ນຫຍັງເນາະ? ຂໍອະນຸຍາດປິດໄລຟ໌ໄປພຽງເທົ່ານີ້ນະເຈົ້າ. ຢ່າລືມຕິດຕາມຮັບຊົມໃນນັດສຳຄັນມື້ອື່ນເນາະ ຕອນເຊົ້າເວລາ 8 ໂມງເຄິ່ງ ລະຫວ່າງ ສປປ ລາວ ພົບກັບ ໜ້າຈະເປັນ ສປ ຈີນ ນະເຈົ້າ. ດຽວແອດໄປເຊັກຄືນໃໝ່ແລ້ວຈະແຈ້ງໃນເພຈອີກເທື່ອໜຶ່ງ. ສຸດທ້າຍນີ້ແອດຂໍກ່າວຄຳວ່າ ສະບາຍດີ ບາຍບາຍ.